ວິທີການເຮັດເຄື່ອງໝາຍຖືກຜິດໃນ Microsoft PowerPoint ຈະເຮັດແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. ເມື່ອເຮົາເຂົ້າເອກະສານ PowerPoint ຂອງເຮົາມາ ແລ້ວເຮົາຕ້ອງການຈະໃຊ້ເຄື່ອງໝາຍຖືກຜິດ. One eternity later. ອັນດັບແລກໃຫ້ເຮົາຄລິກໃສ່ບລັອກຂຽນໜັງສື. ຫຼັງຈາກນັ້ນໃຫ້ມາທີ່ແຊກ. ໃຫ້ມາເບິ່ງທີ່ຫົວຂໍ້ສັນຍະລັກທາງຂວາມື. ຄລິກໄປໜຶ່ງຄັ້ງ. ແລ້ວເຮົາຈະເຫັນເຄື່ອງໝາຍຖືກ ແລະ ຜິດ. ກໍສາມາດເລືອກເຄື່ອງໝາຍທີ່ເຮົາຕ້ອງການຈະໃສ່. ຄລິກເລືອກ ແລ້ວກົດແຊກ. ກໍຈະມີເຄື່ອງໝາຍຖືກເຂົ້າມາແລ້ວ. ຖ້າເຮົາຈະເອົາເຄື່ອງໝາຍຜິດ ກໍຄລິກເລືອກທີ່ສັນຍະລັກເຄື່ອງໝາຍຜິດ ແລ້ວກົດແຊກ. ເຮົາກໍຈະໄດ້ເຄື່ອງໝາຍຖືກ ແລະ ຜິດ. ຖ້າຫາກວ່າເພື່ອນໆຄົນໃດທີ່ກົດໃສ່ສັນຍະລັກ ແລ້ວຫາເຄື່ອງໝາຍບໍ່ເຫັນ, ບໍ່ເຫັນເຄື່ອງໝາຍຖືກຜິດ, ແມ່ນໃຫ້ມາປັບບ່ອນຟອນ. ຈະເສີດ ຫຼື ຈະພິມກໍໄດ້ ໃຫ້ມັນເປັນຄຳວ່າ Wingdings. ເຄື່ອງໝາຍຖືກຜິດກໍມີໃຫ້ເລືອກທັງມີຂອບ ແລະ ບໍ່ມີຂອບ ແລ້ວແຕ່ຄວາມມັກຂອງເຮົາເລີຍ. ພຽງແຕ່ຄລິກໃສ່ສັນຍະລັກນັ້ນ ແລ້ວກົດແຊກ. ນອກຈາກນີ້ຍັງມີສັນຍະລັກຕ່າງໆທີ່ໜ້າສົນໃຈຫຼາຍໂຕເລີຍ. ເພື່ອນໆກໍລອງເລືອກເບິ່ງໄດ້ເນາະວ່າເຮົາຕ້ອງການສັນຍະລັກແບບໃດເຂົ້າມາໃນງານເອກະສານຂອງເຮົາ. 5 minutes later. ເມື່ອເຮົາໄດ້ສັນຍະລັກທີ່ເຮົາຕ້ອງການຮຽບຮ້ອຍແລ້ວ, ເຮົາກໍສາມາດປັບຂະໜາດໃຫ້ມັນມີຄວາມເໝາະສົມ ແລະ ສວຍງາມຄຸມເຄື່ອງໝາຍນັ້ນ ແລ້ວປັບຂະໜາດຕົວອັກສອນໄດ້ເລີຍ. ນອກຈາກນີ້ເຮົາຍັງສາມາດປັບສີໄດ້ອີກ, ມາຄລິກເລືອກສີຢູ່ບ່ອນນີ້ໄດ້ເລີຍ. ເປັນອັນເສັດສິ້ນແລ້ວສຳລັບວິທີການເຮັດເຄື່ອງໝາຍຖືກ ແລະ ຜິດໃນ Microsoft PowerPoint. ຫວັງວ່າເພື່ອນໆຈະໄດ້ຄວາມຮູ້ໃນຄລິບນີ້ ແລ້ວເອົາໄປປັບໃຊ້ເຂົ້າໃນວຽກງານຂອງເພື່ອນໆໄດ້ເດີ້. ຝາກກົດໄລ, ກົດຕິດຕາມ ແລະ ກົດແຊ ແລ້ວພົບກັນໃໝ່ໄດ້ອີກໃນຄລິບວິດີໂອໜ້າ. ສະບາຍດີ.